ເຂົ້າຕົກໝົດ. ອໍ ຕຳແລ້ວເອົາໄປຟັດເນາະ. ຕຳແລ້ວກໍຟັດ ຟັດແລ້ວກໍມາ ຟັດແລ້ວກໍມາ ໃຫ້ມັນເກືອໝູ. ດົນບໍ່ຈຶ່ງແລ້ວນະ? ດົນ ຈຸດຕຳດົນ. ຫຼັງຈາກທີ່ເພິ່ນຕຳ ເພິ່ນກະພັດເອົາຮຳອອກ. ອັນນີ້ເປັນນ້ຳງາ ພໍ່ແມ່ພີ່ນ້ອງ ຢູ່ທີ່ບ້ານ ຢູ່ບ້ານປາກຫ້ວຍລາວ ເມືອງງາເນາະ ແຂວງອຸດົມໄຊ. ສະບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະຕອນນີ້ທີມງານເຮົາໄດ້ມາຢູ່ທີ່ບ້ານປາກຫ້ວຍລາວເນາະ ເມືອງງາ ແຂວງອຸດົມໄຊ ພໍ່ແມ່ພີ່ນ້ອງເອີຍ. ກະເປັນໝູ່ບ້ານໜຶ່ງທີ່ຢູ່ນອກພໍສົມຄວນເລີຍ. ທີມງານເຮົາຂີ່ລົດມາກໍ ໂອ້ ໂທ້ໆໆ ບໍ່ທຳມະດາເສັ້ນທາງ ພໍ່ແມ່ພີ່ນ້ອງ ແບບກັນດານພໍສົມຄວນ. ເຮົາວ່າຢູ່ເຂດບ່າວລີຢູ່ເນາະ ເມືອງຜາອຸດົມ ເສັ້ນທາງມັນໂຫດແລ້ວ ມາເຈີເສັ້ນທາງເສັ້ນນີ້ກໍ ໂອ້ ບໍ່ທຳມະດາເນາະ ຄືກັນເລີຍ. ກະເຮົາມາຮອດມາເຖິງແລ້ວ ໝູ່ບ້ານນີ້ຫັ້ນ ໜ້າຈະຢູ່ໃກ້ໆກັບເມືອງນ້ຳບາກ ແຂວງຫຼວງພະບາງເນາະ ເປັນຊາຍແດນນະ ພໍ່ແມ່ພີ່ນ້ອງ. ກະມາຮອດມາເຖິງ ບໍ່ມີໄຟຟ້າ ພໍ່ແມ່ພີ່ນ້ອງ ໄຟຟ້າ ນ້ຳປະປາ ສັນຍານອິນເຕີເນັດ ໂທລະສັບບໍ່ມີເນາະ. ນີ້ ເປັນປຸ່ມເປົ່າເລີຍ ເລກສູນຂີດນະຄູຄິວ. ໂດຍ ເນາະ ກະບໍ່ຮູ້ວ່າເພິ່ນຕິດຕໍ່ຫາກັນໄດ້ຈັ່ງໃດເນາະ. ກະໂອເຄ ດຽວເຮົາພາພໍ່ແມ່ພີ່ນ້ອງເນາະ ເຂົ້າໄປຕິດຕາມຮັບຊົມການດຳລົງຊີວິດ ແລ້ວກະເຮືອນຊານບ້ານຊ່ອງຂອງຄົນຢູ່ໃນໝູ່ບ້ານນີ້ເນາະ ວ່າເພິ່ນເປັນຢູ່ຈັ່ງໃດ ແລ້ວກະດຳລົງຊີວິດຢູ່ແນວໃດເນາະ. ໂອເຄ ເຂົ້າໄປຕິດຕາມຮັບຊົມນຳກັນເນາະ. ໂດຍ ປາໂທ້ ພໍ່ແມ່ພີ່ນ້ອງ ເສັ້ນທາງທີ່ເຮົາມາ ສຸດໃຈເລີຍ ພໍ່ແມ່ພີ່ນ້ອງເອີຍ. ຄ້າຍໆຄືກັບວ່າທາງມັນໄປນາເລີຍເນາະ. ໂອ້ຍ ເກືອບລົ້ມ ພໍ່ແມ່ພີ່ນ້ອງເອີຍ. ໂທ້ ເກືອບລົ້ມຕະກີ້ ພໍ່ແມ່ພີ່ນ້ອງເອີຍ. ມາແລ້ວມັນຊີເນາະ. ໂອ້ ກ້ອນຫີນກ້ອນໃດ. ໂອ້ ເບິ່ງໜ້າທາງເຕັມແຕ່ໃບໄມ້ໃບໄຜ່. ລົດທີ່ມາທາງນີ້ກໍໜ້າຈະເປັນແຕ່ພຽງລົດມໍເຕີໄຊເທົ່ານັ້ນ ແຕ່ບໍ່ມີລົດໃຫຍ່ເນາະ. ສະອອນເດ້ພີ່ນ້ອງທາງ. ໂອ້ໂຫ. ແລ້ວກະອັນນີ້ກະເປັນເຮືອນເພິ່ນເນາະ ແລ້ວກໍເຫັນເດັກນ້ອຍຢູ່ຫັ້ນກອງຢູ່ຫັ້ນບັກຫຼາຍນີ້. ດຽວຍ່າງເຂົ້າໄປຫາເດັກນ້ອຍເພິ່ນເນາະ ຢູ່ນຳກັນຫຼາຍຄົນ ບ່ອນທີ່ເພິ່ນຫັ້ນນະ ຂູດເປືອກສາແຕ່ກີ້ຫັ້ນນະ. ໂອ້ ບ່ອນນີ້ກໍເປັນຮ້ານຂະໜົມສົມພໍແຫຼະ ມີເດັກນ້ອຍມາຖ້າຊື້ຂະໜົມບັກຫຼາຍໆ. ປ້າໂທ້ ເຂົາຊິຢ້ານເຮົາບໍ່? ສະບາຍດີ ສະ ະບາຍດີເບິ່ງ ເປັນບໍ່? ໂດຍ. ສະບາຍດີ ຈັ່ງນີ້. ສະບາຍດີ. ໂດຍ ເອົາ ລູກເຮັດເບິ່ງດູ. ສະບາຍດີ. ໂດຍ ເຂົ້າໂຮງຮຽນ ປໍຫຍັງລະ? ປໍ 3 ປໍ 4 ປໍ 1 ປໍ 1 ມາຖ້າກິນຂະໜົມອັນນັ້ນຕິ. ອັນນີ້ເປັນຮ້ານຂາຍເຄື່ອງເພິ່ນ. ເອົາ ກິນຂະໜົມມາ ເອົາ ຂອບໃຈເດີລູກ. ໂດຍ ເອົາ ໂດຍ ເອົາລູກ ເອົາ ບໍ່ເອົາ ເອົາໄວ້ ໝົດແລ້ວ ຂອບໃຈເວີຍ. ເອົາໄວ້ ບໍ່ເອົາ ບໍ່ເອົາ ບໍ່ກິນ ບໍ່ຢາກນະ. ເອົາ ເຈົ້າ ຂອບໃຈ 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 ໃຈ ຂອບໃຈ ເປັນບໍ່? ເອົາມາຫຍັງມາໃສ່ຫົວ? ຂອບໃຈ ເອົາ ໂດຍ ຂອບໃຈ ບໍ່ເອົາ ເອົາຜູ້ນ້ອຍໆ ເອົາບໍ່? ເອົາບໍ່? ໂອ້ ຜູ້ນ້ອຍໆກໍມີ ຂອງຕຽມ. ເອີ ບໍ່ເອົາ ກ່ອນນີ້ກໍອາຍລາວ ເອົາ ບໍ່ຢາກເນາະ ບາງຄົນກໍບໍ່ຢາກ. ໂອເຄ ດຽວເຮົາກໍ ໂອ້ ໂທ້ ພຸ້ນ ສາເພິ່ນຕາກນະ. ໂອ້ ບໍ່ຕາກແດດເດ້. ບໍ່ຕາກ ຕາກແດດກໍຕາກ ຍາກ ຍາກເນາະ ກູ້ໄປກູ້ມາເນາະ. ແມ່ເພິ່ນຕາກໂຮມເລີຍກໍ ພໍ່ແມ່ພີ່ນ້ອງ ຢ້ານຝົນຕົກຫັ້ນນະ ກໍເລີຍວ່າຕາກຢູ່ບ່ອນຫັ້ນ. ໂອ້ ໃນເຮືອນເພິ່ນກໍສ່ວນຫຼາຍກໍນີ້ ຈະເປັນເຮືອນແບບຝາໄມ້ເຫ້ຍປະມານນັ້ນເລີຍ. ທາງນີ້ຄືກັນ. ນີ້ທາງນີ້ກະເປັນເຮືອນແບບຊົງເດີມໆເນາະ ຝາໄມ້ເຫ້ຍ. ຂາຍຂະໜົມ ຕຳເຂົ້າ ພີ່ນ້ອງເອີຍ ນີ້ເອື້ອຍເພິ່ນຕຳເຂົ້າ. ເບິ່ງ ເຂົ້າຈົນຕົກຢູ່ນອກ. ເບົາລີ ຄັນແມ່ນເຂົ້າຕຳນີ້ໄດ້ບໍ່ ເບົາລີ? ເຂົ້າບໍ່ຕົກບໍ່? ເອີຍ ເຂົ້າ ຕົກ ໝົດເລີຍ ໝົດເລີຍ. ຖ້າເຮົາຕຳນີ້ເຂົ້າຕົກໝົດ. ອໍ ຕຳແລ້ວເອົາໄປຟັດເນາະ. ຕຳແລ້ວກໍຟັດ ຟັດແລ້ວກໍມາ ຟັດແລ້ວກໍມາ ໃຫ້ມັນເກືອໝູ. ດົນບໍ່ຈຶ່ງແລ້ວນະ? ດົນ ຈະຕຳດົນກໍດົນ ຕຳບຶດໜຶ່ງກໍແລ້ວ. ບຶດໜຶ່ງກໍແລ້ວ ປະມານ 30 ນາທີຮອດນະ. ຮອດ ບາງເທື່ອຮອດ ບາງເທື່ອກໍບໍ່ຮອດເລີຍ. ແລ້ວແຕ່ວ່າມີແຮງເນາະ. ເອີ ເຮີ້ຍ ເຂົ້າຫັ້ນຕົກຢູ່ນອກໝົດ. ສາທຸ ຕຳທຸກມື້ບໍ່? ເອີ ຕຳທຸກມື້ແຫຼະ ຄົນທຸກເຮັດຈັ່ງນີ້ໂອ. ໂອ້ ຢູ່ບ້ານນອກຂອງນາ ບໍ່ມີໄຟຟ້າເນາະ ບໍ່ມີໂຮງສີເນາະ. ເອີ ບໍ່ມີແຫຼະ ໄຟຟ້າກໍເອົາແຕ່ຕະຫຼວດຕະຟືນມາດັງແຫຼະ. ໂດຍ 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 ໃຊ້ຟືນດັງໄຟເອົາເນາະ. ເອີ. ອໍ ມານ້ອງຕຳຊ່ວຍມາ. ຫຶ? ຄືບໍ່ໄດ້ເດ້ ຕຳຢູ່. ເອົາລອງເບິ່ງເດີ ເບົາລີ ຕຳເດີ. ເອົາລອງ ລອງຄູຄິວ ສອນເດີ ຕ້ອງເຮັດຈັ່ງໃດ ຕຳນີ້. ເອີ ຈັບຜີບໍ່ໄດ້ອະ. ຈັບນີ້ກໍເຮັດຈັ່ງນີ້. ນ້ອງຄົນສູງດູ ຄົນສູງຈັບຜີບໍ່ໄດ້ອະ ເຮັດຈັ່ງນີ້ນີ້. ໄດ້ ເຮັດຈັ່ງນີ້ເນາະ. ແອວເຮັດຈັ່ງໃດ ແອວເຮັດຈັ່ງນີ້. ແອວກໍເຮັດຈັ່ງນີ້ໂອ. ເຮັດຈັ່ງນີ້ເນາະ ເອີ ເອົາເດີ. ເຮັດຈັ່ງນີ້ ມັນຊິໝູນຢູ່ບໍ່? ໂອ້ ຂາຈັ່ງນີ້ ຂາເນາະ ທ່ານັ່ງນີ້. ເອີ ທ່າຢືນ ຂາກໍຢືນ ເຮັດຈັ່ງນີ້ ເອີ ທ່າຢືນຈັ່ງຊີ້ເນາະ. ເອີ ໂດຍ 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 ໄປລະ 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 ມາ. ຄວາຍໃຊ່ປະ? ເອົ້າ ຕຳແຮງເດ້. ຢ່າມັນຄວາມໃຫ້ເພິ່ນເດ້ ເອົາເຂົາ ໂອ້ຍ ຊິເປັນຢູ່ວ່ານີ້. ໂອ້ ແໜ ຖະໜັດສຸດເນາະ ແບບຄວາມລຶ້ງເຄີຍເນາະ. ຄືຈະເອົາໄປຈັບກໍເຂົ້າຕົກໝົດ. ຄົກເກືອຄົກນ້ອຍກໍເຂົ້າກໍອອກໝົດ. ຕ້ອງໄດ້ຕຳຈັ່ງຊີ້ທຸກມື້ທຸກມື້. ຕຳເຮັດນີ້ທຸກມື້ແຫຼະ ຄັນບໍ່ເຮັດຈັ່ງນີ້ກໍບໍ່ມີເຂົ້າມາແຫຼະ. ເຂົ້າໄຮ່ຫຼືເຂົ້ານານີ້? ເຂົ້າໄຮ່. ອໍ ບໍ່ມີນາແຫຼະ ຄົນທຸກຍາກ ຈະມີນາເຮັດ ເຮັດໄຮ່ ເຮັດໄຮ່ກໍໄປພູໄປດອຍແຫຼະ. ເນາະ ຊຸມື້ນີ້ກໍເຮັດໄຮ່ອະ. ເຮັດໄຮ່ ໄປຖາງແລ້ວໄຮ່. ຖາງໝົດແລ້ວ. ກວ້າງບໍ່ໄຮ່ນະ? ເຮັດແຕ່ໜ້ອຍດຽວ. ໜ້ອຍດຽວ ພໍກິນເນາະ. 2 ກະໂລງຮູ້. ອໍ 2 ກະໂລງນີ້ ເວລາເກັບກ່ຽວມາໄດ້ຈັກກະສອບ? ໂອ້ ຄັນມັນເປັນໝາກໄດ້ ເປັນໝາກກໍໄດ້ຮອດ 10 20 ປອນແຫຼະ. ອໍ. ຄັນມັນບໍ່ເປັນມັນກໍໄດ້ຮອດ 10 ປາຍປອນຫັ້ນແຫຼະ. ໂດຍ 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 ໂອ້ ຄັກເນາະ ເບົາລີເນາະ. ຄັກ ສັດປ່າບໍ່ກິນນະ ເຂົ້ານີ້ນະ ກະມີອະ? ບໍ່ມີ. ບໍ່ມີເນາະ. ສັດປ່າ ເອີຍ ບໍ່ຮູ້ລ່ວງ. ຫຼັງຈາກທີ່ເພິ່ນຕຳ ເພິ່ນກະພັດເອົາຮຳອອກ. ພັດເອົາຮຳອອກ ເກືອໝູ. ໂອ້ ເກືອ ຄິດວ່າຮຳແນວຖິ້ມ ບໍ່ແມ່ນເນາະ? ບໍ່ແມ່ນ ເກືອໝູເກືອໝາ. ຮຳເກືອໝູ ເຂົາໃສ່ເກືອຄົນເນາະ. ເຂົາໃສ່ເກືອຄົນ. ໂອ້ ຄັກເລີຍ ເບົາດີ. ໂອ້ ໂອ້ຍ ໂອ້ຍ ສ່ຽວຂອງໂຕໄດ້ຜູ້ນ້ອຍຕະກີ້. ໄດ້ຜູ້ນ້ອຍພຸ້ນນະ. ແມ່ນ. ໂອ້ ດຽວ ນີ້ ເຊົ້າຕຳ ແລງຕຳ ສວຍຕຳ ຈຶ່ງໄດ້ເຂົ້າມາ. ບໍ່ແມ່ນເຊົ້າສີແລງສີ ບໍ່ແມ່ນເດ້ເນາະ. ມັນມີໂຮງສີ ມັນຈະນັ້ນ. ອັນນີ້ມັນເຊົ້າຕຳແລງຕຳເນາະ. ບໍ່ ຄັນມີໂຮງສີນີ້ ອັນເຊົ້າສີແລງສີບໍ່ໄດ້ ຕ້ອງອາທິດສີ ເດືອນສີ ຈັ່ງນີ້. ແມ່ນແລ້ວເນາະ ສີບັດໜຶ່ງມັນໄດ້ໂດນເດ້. ສີບັດໜຶ່ງໄດ້ຫຼາຍ. ຕຳແລງຕຳ ສວຍຕຳ. ເຊົ້າຕຳແລງຕຳ ສວຍຕຳ ຕຳໄດ້ແຕ່ຕົວນ້ອຍດຽວມາ. ອໍ ໃຫ້ລູກເຕົ້າຫຼານກິນ. ເພາະວ່າເອື້ອຍເພິ່ນໃຊ້ເວລາວ່າງໃນການຕຳ. ໂດຍ ເນາະ ຫຼັງຈາກໄປໄຮ່ມາພັກຜ່ອນ ວ່າໄປສວນມາພັກຜ່ອນ ແລ້ວກໍຕຳ. ເອື້ອຍຕຳຈັກເທື່ອນີ້ ຈຶ່ງວ່າໄດ້ ຄືວ່າໝົດເລີຍ? ເທື່ອດຽວໄດ້ ສອງແລ້ວກະ ຍັງ ອັນຕຳອັນນີ້ນີ້ ໄດ້ເທື່ອດຽວນີ້ ຕຳເທື່ອດຽວໃສ່ຄົກນະ. ອັນນີ້ເຮົາຕຳແຕ່ເຊົ້າໄວ້ແລ້ວ. ອໍ ຕຳອີກ ມາຕຳອີກເນາະ. ຍັງບໍ່ແລ້ວເທື່ອ. ອໍ ປ້າ ຕຳບາດໜຶ່ງເບິ່ງແມ່ ເກືອບຫຼອນໝົດເລີຍນີ້. ຕຳແຕ່ຕອນເຊົ້ານີ້ ເຮົາເລີຍພັກຜ່ອນ. ໜ້າຈະຕຳບາດໜຶ່ງແລ້ວກໍຟັດແລ້ວກໍແລ້ວແລ້ວນະ ເບົາດີ. ອໍ ຕຳເທົ່ານີ້ກໍແລ້ວ. ຕອນແລງຕຳອີກມາ. ຈັກຄົນຢູ່ເຮືອນເຮົາ ຈັກຄົນ? ໂອ້ ຫຼາຍຄົນ. ໂອ້ ຫຼາຍຄົນ. 10 ປາຍຄົນ. ປາໂທ້ 10 ປາຍຄົນ. 10 ປາຍຄົນ 10 ປາຍຄົນ ແຕ່ອັນຕຳເຂົ້າແຕ່ຂ້ອຍນີ້ຜູ້ດຽວ. ບໍ່ວ່າມີລູກ 11 ຄົນ. ໂອ້ ມີລູກເຂີຍ. ປ້າ ມີລູກ 11 ຄົນ. ມີຫຼາຍຄົນ ແຕ່ຕຳເຂົ້າແຕ່ຂ້ອຍຜູ້ດຽວ. ອັນ 11 ຄົນນີ້ແມ່ນລູກເຈົ້າ? ລູກຄິງໆເລີຍ. ລູກຄິງເລີຍ. ຄືເອົາຫຼາຍແທ້. ເຈົ້າອາຍຸຈັກປີຊັ້ນນະ? ໂອ້ ກໍ 30 ປາຍຫັ້ນແຫຼະ. 30 ປາຍໄດ້ລູກ 11 ແລ້ວ. ຄັນ 50 ບໍ່ແມ່ນໄດ້ເປັນ 20 ພຸ້ນນະເອື້ອຍ. ໂອ້ຍ ເຈົ້າຄືດຸໝັ່ນເອົາເນາະ. ຄືດຸໝັ່ນເອົາແທ້. ກໍຫາກບໍ່ດຸໝັ່ນ ທຳມະດາ. ໂອ້ ຄັນບໍ່ດຸບໍ່ໝັ່ນບໍ່ໄດ້ຫຼາຍປານນັ້ນນະ. ປານນັ້ນ ບໍ່ເຮັດແທ້ກໍບໍ່ແພ້ເພິ່ນ. ປານນັ້ນເຂົ້າມາ ອັນພະນັກງານມາລວມ ເຂົາກໍຍັງຕົກໄດ້ ບໍ່ແມ່ນບໍ່ໄດ້ຄະແນນນຳເພິ່ນຈັກເທື່ອ. ນະ ໂອ້ ຍັງບໍ່ດຸໝັ່ນປານນີ້ ໄດ້ລູກ 11 ຄົນ ຍັງບໍ່ໄດ້ຄະແນນເນາະ. ດຸໝັ່ນສ່ຳນີ້ ໄດ້ລູກ 11 ຄົນ ພະນັກງານມາລວມຍັງບໍ່ໄດ້ຄະແນນ. ຊ່າງຫຍອກແທ້ເນາະເອື້ອຍເນາະ. ເຈົ້າເມືອງລົງມາກໍບໍ່ອ່ານຄະແນນ. ນີ້ເບົາລີ ຈັກເທື່ອ ເບົາລີເບິ່ງແມ່. ຫຼອນແລ້ວເດ້ເນາະ. ອັນນີ້ເອື້ອຍເພິ່ນຕຳບາດດຽວຊື່ໆ ແລ້ວມາຟັດນີ້ພີ່ນ້ອງ. ແປດໝົດເລີຍນີ້. ອັນນີ້ຕຳເຕັມ ນີ້ ບໍ່ມີເປືອກເລີຍ. ແຕ່ວ່າມັນຈະຕ່າງຈາກໂຮງສີ ເພາະວ່າເມັດມັນໝຸ່ນເນາະເອື້ອຍເນາະ. ເມັດມັນຈະຫັກເຄິ່ງພີ່ນ້ອງ. ຖ້າເປັນໂຮງສີມັນຈະເປັນເມັດເນາະ. ອັນນີ້ແມ່ນເຂົ້າ ອັນນີ້ຢາກໝຸ່ນໜ້ອຍໜຶ່ງ ຕຳກໍໝຸ່ນ. ອໍ ເນາະ. ອໍ ເຂົ້າມັນຫ້າວໂພດບໍ່? ເຂົ້າມັນຫ້າວໂພດ. ໂດຍ ນີ້ກະຮຽບຮ້ອຍເນາະ. ຄັນມັນເຂົ້າງາມນີ້ຕຳກໍງາມ. ອັນນີ້ມັນເຂົ້ານີ້ ມັນຢາກໝຸ່ນໜ້ອຍໜຶ່ງ. ໂຊນທ້າຍໝູ່ບ້ານເນາະ ມາທາງນີ້ກໍພໍດີມາເຫັນເພິ່ນກຳລັງລອກເປືອກສາຢູ່. ໂອ້ ຜູ້ເຖົ້າເພິ່ນນີ້ນະ. ສະບາຍດີເຖົ້າ. ບໍ່ສະບາຍອະ? ກິນຂະໜົມໄດ້ອະ? ເພິ່ນຢູ່ບໍ່ສະບາຍເນາະ. ເອົາ ນັ່ງຢູ່ຮົ່ມຕົ້ນໄມ້. ເອົາ ແມ່ເຖົ້າ. ໂດຍ. ໂອ້ ໝູນ້ອຍເພິ່ນ ພໍ່ແມ່ພີ່ນ້ອງນີ້ ໝູເນາະ ນອນພັກຜ່ອນຢູ່ບ່ອນເຢັນໆ. ໂອ້ ເຫັນເຮົາມາກໍຢ້ານແນ່ ເປັດໄກ່ເນາະ ປ່ອຍໄປຕາມທຳມະຊາດ. ໂອ້ ເຮືອນເພິ່ນ ພໍ່ແມ່ພີ່ນ້ອງ ແບບເປັນເຮືອນໄມ້ ແຕ່ວ່າຫຼັງໃຫຍ່ຫັ້ນນະ. ເຮົາສັງເກດເຫັນເນາະ ແຕ່ລະຫຼັງກະ ປ້າ ບ່ອນລະບຽງເຮືອນ ແບບຢູ່ແບບສະບາຍເລີຍ ລະບຽງເຮືອນບັກກວ້າງ. ຫຼານນ້ອຍເດ້ ເອົາ ຫຼານນ້ອຍຢ້ານ. ໂອ້ ຄັກໆໆ ສະບາຍດີ. ໂອ້ ນີ້ ໂອ້ຍ ຢ້ານໂຈນເວີຍ ຢ້ານໂຈນ ນີ້ ຄົນນ້ອຍຢ້ານໂຈນ. ໂອ້ ນີ້ ພະເອກມາແລ້ວ ພະເອກມາແລ້ວ. ໂຈນ ໂຈນບໍ່ຫຼໍ່ປານນີ້ລູກ ໂຈນບໍ່ຫຼໍ່ແຫຼະ ໂຈນຂີ້ລ້າຍ. ໂອ້ ໂຈນໃສ່ໜ້າກາກ ໂອ້ ໂຈນເນາະ ໂຈນປິດໜ້າປິດຕາ. ຢ້ານຊິແມ່ນໂຈນລັກເດັກນ້ອຍຫັ້ນເດ້. ໂອ້ ເພິ່ນຫ່ວງວ່າໂຈນຮອດແລ້ວ ອັນນັ້ນເດ້. ໂຈນຮອດແລ້ວສາມຄົນ. ໂຈນຢູ່ລະວັງໂຈນ ເຂົານົມລັດຖ່າຍຮູບ ໂຈນລັກຊອກເດັກນ້ອຍເຂົາວ່າ. ໄປຕັດຢູ່ປ່າມານີ້. ແມ່ນແຫຼະ. ໝົດມື້ໄດ້ ໄດ້ສ່ຳນີ້ ໄດ້ຫຼາຍຕິ ໄດ້ຫຼາຍ. ເອີ ອັນນີ້ໄປເອົາມື້ກີ້ນີ້ ເອົາມື້ກີ້ນີ້. ອໍ ຈູອັນເດັກນ້ອຍຫັ້ນກໍ ເຂົາມີ ເຂົາກໍເຫັນ. ບໍ່ແມ່ນບໍ່ມີສັນຍານໂທລະສັບອະ? ນີ້ເຂົາຂຶ້ນບົນພູນີ້ ໄປຂຶ້ນພູພຸ້ນ. ເອີ ຂຶ້ນພູຈັ່ງເຫັນ ຈັ່ງຮູ້. ອໍ ເດັກນ້ອຍ ເມື່ອພຸ້ນມີສັນຍານເນາະ. ແມ່ນ ພຸ້ນແລ້ວຮູ້ວ່າໂຈນເອົາເດັກນ້ອຍ. ເອີ ໂຈນເອົາເດັກນ້ອຍ ເພາະວ່າຊ່ວງນີ້ອັນນ່າກຳລັງດັງເນາະ ເກັບເດັກນ້ອຍເຊົາລົດອີກ. ໂຈນນັ້ນເອົາຂະໜົມມາໃຫ້ເດັກນ້ອຍ ຢ້ານເນາະ. ເອີ ກໍຢ້ານ. ເອີ ດີໆໆໆ ຢ້ານແລ້ວດີລູກ. ແມ່ນແຫຼະ ຢູ່ນຳແມ່ ຢູ່ນຳພໍ່ດີທີ່ສຸດ. ເປັນການເສບຂ່າວທີ່ດີທີ່ສຸດເດ້ພີ່ນ້ອງ. ບໍ່ມີໂອກາດໄດ້ເບິ່ງໂທລະສັບຄືອັນລູກຄົນໃນເມືອງເນາະ ບ່າວລີເນາະ. ໂດຍ ດົນໆໄດ້ຂຶ້ນໄປປ່າໄປພູພຸ້ນ ແຕ່ວ່ານ້ອງເລືອກເສບຂ່າວທີ່ມັນດີທີ່ສຸດ. ແມ່ນ ປ້ອງກັນໄວ້ເດ້. ແມ່ນ ພວກເຮົາມານີ້ນ້ອງຢ້ານເລີຍ. ຢ້ານ ຈັບຂະໜົມມາໃຫ້ແລ້ວກໍຢ້ານ. ໄດ້ແລ້ວຕິຂະໜົມ ຍັງເທື່ອ. ເອົາ ເອົາໄວ້ກິນ ເອົາ. ຂອບໃຈ. ໂດຍ ໂດຍ. ເອົາອັນຫຼອກນາງຊານີ້ເມື່ອຍນີ້. ແມ່ນ ແກ້ເມື່ອຍ. ເອົາແມ່ເຖົ້າ ບໍ່ຕ້ອງຢ້ານ ລູກບໍ່ຈັບໃສ່ລົດໄປ. ຢ້ານຈັບໃສ່ລົດ ແລ້ວກໍຢ້ານແຕ່ໂຈນຊິໃສ່ຢາເບື່ອ. ໂດຍ ໃສ່ຢາເບື່ອອີກ. ໂອ້ ເອົາລູກ ເອົາ. ມາເດ ມາເດ ກໍນີ້ພີ່ນ້ອງ. ບໍ່ແມ່ນໂຈນແລ້ວ ບັດນີ້ບໍ່ແມ່ນໂຈນແລ້ວ. ໂອ້ ໂທ້ໆ. ປ້າ ຄູຄິວເບິ່ງແມ່ນລະບຽງເຮືອນເພິ່ນນະ ແບບໜ້າຢູ່ ແບບມັນເຢັນຫັ້ນນະ. ໂດຍ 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 ນີ້ບໍ່? ນີ້ມີຮົ່ມຕົ້ນໄມ້ເນາະ ແລ້ວກໍ ໂອ້ ຄັກເນາະ. ແມ່ນ. ໂອ້ ໄປນັ່ງຢູ່ເທິງຫັ້ນ ໂອ້ ເຢັນສະບາຍ. ຟ້າລົມອີກບັດນີ້. ເທິງນີ້ເປັນບ່ອນໃສ່ນ້ຳໃສ່ໃນ. ໂອ້ ເປັດໄກ່ເພິ່ນ. ໂອ້ ໂທ້ ພໍ່ແມ່ພີ່ນ້ອງ ເຮືອນຫຼັງນີ້ນີ້ ເປັນເຮືອນໄມ້ ແຕ່ວ່າຫຼັງໃຫຍ່ພໍສົມຄວນເລີຍ ຕາມເຮົາເບິ່ງນີ້ນະ. ເສົາໄມ້ເນາະ ເສົາແຕ່ລະຕົ້ນນີ້ ໂອ້ ໂທ້ໆ ໝູນີ້ ໝູເພິ່ນກໍປ່ອຍໄປຕາມນີ້ ທັງໝູນ້ອຍໝູໃຫຍ່. ລູກໄດ້ກິນແລ້ວຂະໜົມນະ ໄດ້ກິນແລ້ວ. ເອົ້າ ບໍ່ໄດ້ກິນແທ້ກະ. ເອົາລູກ ກິນຂະໜົມມາ. ຮະ? ແມ່ ອ້ວນຂະໜົມ. ໂດຍ ມອມແມມມືເດ້ ມື ໄປລ້າງມືເດີເນີ. ເອົາພໍ່ ໂອ້ ອັນນີ້ເຮືອນພໍ່. ເຈົ້າ. ໂອ້ ເຮືອນບອມງາມເນາະ ເຮືອນໄມ້ແປ້ນ. ອໍ ຕົ້ນຂາມນີ້ຈັກປີແລ້ວ ຕົ້ນຂາມອັນນີ້ນະ? ກໍມົງ 10 ປາຍປີແລ້ວ. ອໍ ງາບັກຫຼາຍໆເນາະ. ເອີ ງາຂາມຕົ້ນໃຫຍ່ພໍສົມຄວນເລີຍ. ມັກມັນເພຍເຮືອນນີ້ ບອກຫຼານອອກ. ອໍ ແມ່ນ. ໂອ້ ໂອ້ ມັນຕົກໃສ່ເຮືອນນີ້ ກະເບື້ອງແຕກເລີຍຕົວນີ້ເນາະ. ຕົ້ນໃຫຍ່ແລ້ວກໍບໍ່ດີເນາະ. ອໍ ໂທ້ ໝູ ໝູບັກຫຼາຍ ປ່ອຍສະໄປແລ້ວກູຄິວ. ໂອ້ ໂທ້ໆໆ ທັງໝູນ້ອຍໝູໃຫຍ່ຄົບຊຸດ. ໂອ້ ສັງເກດເບິ່ງຕົ້ນໄມ້ແຕ່ລະຕົ້ນນີ້ ຖືວ່າເປັນຕົ້ນທີ່ວ່າໃຫຍ່ພໍສົມຄວນເລີຍ ຄືຕົ້ນມະມ່ວງເນາະ. ເຮືອນກໍເນາະ ເພິ່ນຈະເຮັດແບບຄ້າຍໆກັນເນາະ ເຮືອນກໍຈະມີສອງຊັ້ນ ຊັ້ນລຸ່ມເພິ່ນກໍຈະເອົາໄມ້ເນາະ ໄມ້ມາສານໃສ່ແບບນີ້. ແລ້ວກໍເຮືອນແຕ່ລະຫຼັງເນາະ ເຮົາເຫັນກໍຄື ເພິ່ນຈະເຮັດບ່ອນນີ້ ໜ້າຈະເປັນບ່ອນໃສ່ນ້ຳໃສ່ຫຍັງນະ. ຫຼັງຈາກຂຶ້ນເມືອເນາະ ຫຼັງຈາກຂຶ້ນເມືອປຶດກໍ ເຂົາເອີ້ນວ່າຫຍັງ ຊານເນາະ ຊານເຮືອນ. ຫຼັງຈາກນັ້ນຈຶ່ງເຂົ້າໄປໃນເຮືອນ. ຫຼັງນີ້ເຮົາບໍ່ແນ່ໃຈວ່າແມ່ນເຮືອນບໍ່ເນາະ ຫຼືວ່າເປັນອີ່ຫຍັງ ກໍບໍ່ແນ່ໃຈ. ບ້ານເພິ່ນກໍຈະມາສຸດທາງນີ້ ສ່ວນທາງຫຼັງພຸ້ນກໍ ທາງນັ້ນຫັ້ນເປັນແມ່ນ້ຳເນາະ ນ້ຳງາ. ຜັກມີສີ່ໃບ. ອັນນີ້ເປັນແຜນທີ່ຂອງບ້ານນະ. ເພິ່ນຈະແຕ້ມແຜນທີ່ໃສ່ນີ້ນະ. ໂອ້ ຂຽນອະທິບາຍໃຈຄວາມຢ່າງລະອຽດເນາະ. ໂອ້ ນີ້ ຜັກເພິ່ນນະ ເພິ່ນປູກສູງໆ ພໍ່ແມ່ພີ່ນ້ອງ. ພຸ້ນ ປູກຢູ່ເທິງພີ້ເລີຍ. ກໍຄືເຮັດຫ້າງຂຶ້ນເນາະ ແລ້ວກະເອົາດິນໃສ່ ປູກເປັນຜັກຫອມສວນຄົວນີ້ແຫຼະ. ເວລາແຕ່ງຄົບແຕ່ງກິນເພິ່ນກະມາເກັບຢູ່ນີ້ເນາະ ໄປໃສ່ຂອງຄົບຂອງກິນ. ຟືນເພິ່ນກໍ ໂອ້ ເປັນກອງເປັນກອງເລີຍພຸ້ນ ອອນຊອນເນາະ. ແນ່ ໄຟເນາະ ຖ້າຫາກວ່າບາງເຮືອນກະເພິ່ນກະໃສ່ເປັນໂຊລາເຊວແບບນີ້. ອັນນີ້ກໍຄືເປືອກໄມ້ເປືອກສາເນາະ ທີ່ເພິ່ນໄປເກັບມາ ມາເອົາເປືອກອອກ ແລ້ວກະຕາກມັນແຫ້ງ ແລ້ວກະໄວ້ຂາຍ. ໂອ້ໂທ້ ມຸມນີ້ຄັກແຮງ ພໍ່ແມ່ພີ່ນ້ອງເອີຍ. ສວນຜັກເພິ່ນເນາະ ຖືວ່າຄົບຊຸດເລີຍ ເປັນຜັກຫອມຜັກຫຍັງເນາະ ເອົາໄວ້ກິນ ຜັກກາດ ຜັກບົ້ງ. ນີ້ບລັອກເນາະ ທີ່ເພິ່ນຕີເອງ ເອົາໄວ້ກໍ່ເຮືອນກໍ່ຊານ. ໂອ້ ເຮືອນນີ້ເປັນແບບຊົງດຽວກັນໝົດເລີຍ ພໍ່ແມ່ພີ່ນ້ອງເອີຍ. ຖ້າພໍ່ແມ່ພີ່ນ້ອງເພິ່ນຢູ່ໜ້າຈະມ່ວນເນາະ. ແມ່ນໆ ເພາະວ່າຕອນນີ້ເຮົາມາມັນເປັນບ່າຍໂມງຫັ້ນນະ ກະເພິ່ນກະໄປວຽກໄປການ ໄປໄຮ່ໄປສວນນີ້ແຫຼະ. ນີ້ເພິ່ນໃຊ້ເປັນໂຊລາເຊວເນາະ. ໂອ້ໂທ້ ເຮືອເພິ່ນ ພໍ່ແມ່ພີ່ນ້ອງພຸ້ນ. ອໍ ໂທ້ໆໆ ຄັກ. ຄັກເນາະ. ແມ່ນຜູ້ໃດຂັບຂຶ້ນໃບພັດຫາຍເບິດໂລດ. ຂັບເຮືອຂຶ້ນຫາດບໍ່ນີ້ ປາໂທ້ ຕາຍເຮືອເລວເນາະ. ໂອ້ ພໍ່ແມ່ພີ່ນ້ອງ ພໍດີມາເຫັນເດັກນ້ອຍເພິ່ນກຳລັງດຳປາ. ໂອ້ ນ້ຳນີ້ສຸດໃຈ ພໍ່ແມ່ພີ່ນ້ອງນີ້ ໃສຂະໜາດເລີຍພຸ້ນ. ປາໂທ້ ນີ້ ເພິ່ນກຳລັງດຳ ລອງເບິ່ງວ່າໄດ້ບໍ່. ດຳຍິງເອົາປານ້ອຍ. ພຸ້ນເນາະ ຢູ່ລຸ່ມພຸ້ນເພິ່ນກໍຊັກເຄື່ອງຢູ່. ແນ່ ຊັກເຄື່ອງ. ເພິ່ນຍິງແລ້ວ ເຫັນເພິ່ນຍິງແລ້ວ. ໄດ້ບໍ່? ນີ້ ໄດ້ແທ້ ປາພັນ ພໍ່ແມ່ພີ່ນ້ອງ. ພຸ້ນເນາະ ສ່ວນຜູ້ເຖົ້າກັບຫຼານກັບພຸ້ນ ຊັກເຄື່ອງຢູ່ພຸ້ນນີ້. ນີ້ ດຳຍິງເອົາ ຍິງເອົາເລີຍ ພໍ່ແມ່ພີ່ນ້ອງເອີຍ. ໝານບໍ່ນີ້? ໝານຢູ່ເດ້. ປາຫຍັງເກາະ? ປານ້ອຍ ປາບູ ປາພັນ. ໂອ້ ນີ້ປາບູ ປາພັນ. ປາແຂ້ ປາແຂ້ນ້ອຍ ນີ້ ຄາຢູ່ປາຍໜ້າເພິ່ນ. ໂອ້ ຜູ້ນ້ອຍເນາະພີ່ນ້ອງ ດູມັນຂະໜາດ ນ້ຳກໍໃສ ໃສໆ ເບິ່ງນະ. ໄປບ່ອນອັນນັ້ນບໍ່ໄດ້. ໂອ້ ເຢັນດີ ເຢັນດີ. ນ້ຳນີ້ ໂອ້ ເປັນຕາອາບສຸດເນາະ ຄູຄິວເນາະ. ແມ່ນ. ອອນຊອນໂທ້ ພໍ່ແມ່ພີ່ນ້ອງ. ໂທ້ໆໆໆ ຫາຢູ່ຫາກິນ. ປາຢູ່ປາຍປືນຫັ້ນຕິ. ແມ່ນ. ນ້ອຍໆໆໆ. ສະໜຸກສະໜານກັນໄປພີ່ນ້ອງເນາະ. ປາ ນ້ຳປາໄດ້ນະເນາະ. ໂອ້ ເອົາແລ້ວ ເອົາແລ້ວ ນີ້ ເອົາແລ້ວ ນີ້ ປາຫຍັງວະນີ້? ບຶກ ນີ້ ຮຽບຮ້ອຍ ຮຽບຮ້ອຍ. ໂອ້ ແຄ່ທັງສອງ ໂອເຄເນາະ ທັງສອງເລີຍ. ສຽບໃສ່ຢູ່ອັນປາຍຟືນເລີຍ. ໂອ້ ປານີ້ກໍມີຫຼາຍຢູ່ເດ້ ປານີ້ ໄດ້ປາແຂ້ ປານ້ອຍ ພີ່ນ້ອງເບິ່ງນະ ເລຍຕາມກັນ ອັນນີ້ເປັນນ້ຳງາ ພໍ່ແມ່ພີ່ນ້ອງ ຢູ່ທີ່ບ້ານ ຢູ່ບ້ານປາກຫ້ວຍລາວ ເມືອງງາເນາະ ແຂວງອຸດົມໄຊ. ໂອ້ ທີສາມ ໂອ້ ທີສາມ ໄດ້ເລີຍ ອື້ ແລ້ວມັນບໍ່ໄດ້ລະ ອື້ ແລ້ວມັນບໍ່ໄດ້ລະ. ເພິ່ນຍິງຫ້າບາດແລ້ວພີ່ນ້ອງເນາະ ໄດ້ປາສອງໂຕເນາະ ເພາະວ່າເຄື່ອງມືທີ່ວ່າມັນທັນສະໄໝ ເປັນປະເພດ ດຳໄປຊອງໄປຕາມໂງ່ນຫີນ ເບິ່ງ ເບິ່ງນ້ອງຊາຍ ອ້າຍເບິ່ງໄດ້ປາ. ໂອ້ ນີ້ ໄດ້ສອງໂຕ. ໂອ້ ນີ້ ປາບູຕິນີ້ຄູດອຍ. ອັນນີ້ປາແຂ້ ອັນນີ້ປາພັນ. ໂອ້ ປາພັນເນາະ ນີ້ ເອົາ ໂອເຄເນາະ ພໍ່ແມ່ພີ່ນ້ອງ ອັນນີ້ກໍຄືເປັນພາບມຸມສູງຂອງບ້ານເນາະ ກະອັນນີ້ເປັນທາງທີ່ເຮົາມາ. ໂອ້ ເສັ້ນທາງນີ້ ພໍ່ແມ່ພີ່ນ້ອງເອີຍ ບໍ່ຄິດບໍ່ຝັນເນາະວ່າຈະມີບ້ານມີເຮືອນຢູ່ພີ້ເລີຍເນາະ. ກະມາຮອດມາເຖິງເປັນທີ່ຮຽບຮ້ອຍນະ ເຮືອນຂອງເພິ່ນເນາະ. ດຽວເຮົາລອງຂຶ້ນມາເທິງເພິ່ນເບິ່ງເນາະ ເຮືອນເພິ່ນໜ້າຈະເຫັນມຸມສູງພໍສົມຄວນຫັ້ນນະ. ຫຼັງນີ້ນີ້ຕັ້ງຢູ່ສູງກວ່າໝູ່ ພໍ່ແມ່ພີ່ນ້ອງເອີຍ ນີ້. ໂອ້ ໂທ້ ໂທ້ ພຸ້ນເຮືອນເພິ່ນ ກາງລ່າງເນາະ ແບບສະອາດງາມຕາ. ໂອ້ ໂທ້ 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 ອຸ້ຍ ພຸ້ນ ໄກ່ ໂອ້ ແນ່ ຢູ່ນີ້ເນາະ ຫຼຽວລົງໄປ ຖືວ່າເຫັນຫຼັງຄາໝູ່ບ້ານເນາະ ເກືອບແທບທຸກຫຼັງຄາເລີຍ. ແລ້ວກໍທາງຫຼັງໝູ່ບ້ານເນາະ ເປັນພູເຂົາສູງພໍສົມຄວນ. ຕາລ່າງເພິ່ນກໍເຮັດບ່ອນໄວ້ຟືນ. ໂອ້ ສະບາຍດີ. ໂອ້ ລອກເປືອກໄມ້ເນາະ. ຫາກໍໄປຕັດມາ. ຕອນມາໃໝ່ຈະນີ້ລອກງ່າຍເດ້ເນາະ. ຖ້າມັນແຫ້ງແລ້ວລອກຍາກຍາກ ເພາະວ່າເຄີຍເຮັດຢູ່. ຂາຍກິໂລເທົ່າໃດເກາະ? 15 ພັນ. 15 ພັນ. ເຮົາບໍ່ໄດ້ປູກເອົາຕິ? ບໍ່ ໄປເອົາຢູ່ປ່າ. ອໍ ມັນເກີດເອງເນາະ. ໂດຍ ໂດຍ ໂດຍ. ໂອ້ ມີເຮືອນສອງຫຼັງຕັ້ງຢູ່ນີ້ສູງໆ. ອັນນີ້ກໍແມ່ນເຮືອນນະ ແມ່ນແລ້ວເນາະ. ໂອ້ ນີ້ພໍ່ແມ່ພີ່ນ້ອງເນາະ ແນມລົງໄປກໍເຫັນໝົດເລີຍທາງລຸ່ມ. ອໍ ເຮືອນຕູບນີ້. ອໍ ໂດຍ ໂດຍ ໃນເຮືອນເພິ່ນ ພໍ່ແມ່ພີ່ນ້ອງ ງາມເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ຕອນນີ້ເຮົາກໍໄດ້ຢູ່ຈຸດທີ່ສູງທີ່ສຸດແລ້ວແຫຼະ ໃນໝູ່ບ້ານ. ກະໂດຍລວມໝູ່ບ້ານຈະເປັນຫຼັງຄາສັງກະສີເນາະ. ຊອກເບິ່ງຫຼັງຄາຫຍ້າກະຍາກໆແລ້ວ ພໍ່ແມ່ພີ່ນ້ອງເນາະ. ອັນນີ້ກະ ຫັ້ນແຫຼະ ໝາຍຄວາມວ່າໝູ່ບ້ານເພິ່ນກະຖືວ່າສູ້ຊົນ ແລ້ວກໍດຸໝັ່ນພໍສົມຄວນເລີຍເນາະ. ຊອກເບິ່ງຫຼັງຄາຫຍ້າກະແທບຈະບໍ່ເຫັນເນາະ ເຖິງວ່າເສັ້ນທາງທີ່ເຮົາມາມັນຈະລຳບາກຈະໄກສ່ຳໃດ ແຕ່ວ່າເພິ່ນກໍຍັງບຸກບືນ ແລ້ວກໍສູ້ຊົນເນາະ. ມີສິ່ງທີ່ບໍ່ອຳນວຍສະດວກໃຫ້ເພິ່ນ ແຕ່ເພິ່ນກໍຍັງສູ້ຊົນ ແລ້ວກໍເຮັດເຮືອນເຮັດຢາວແບບແໜ້ນໜາຖາວອນໃຫ້ເພິ່ນຫັ້ນນະເນາະ. ກະຕອນນີ້ກະເລີ່ມຈະມືດແລ້ວ ພໍ່ແມ່ພີ່ນ້ອງເນາະ. ເນາະ ບ່າວລີກະຈະໄດ້ຂໍຕົວລາໄປກ່ອນ. ຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ຂໍໃຫ້ທຸກທ່ານທີ່ເຂົ້າມາຮັບຊົມຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງໃຈປາດຖະໜາ. ໂອເຄ ສຳລັບຄລິບນີ້ ບ່າວລີ ແລະ ທີມງານຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກະໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.